ພີ່ນ້ອງເອີຍ ນີ້ແມ່ຍ່າສະໄບ ເພິ່ນມາແຕ່ຕົກກ້າພໍດີມື້ນີ້ ເພິ່ນມາແວ່ເຮືອນບ່າວນ້ອຍ ມາຖາມຂ່າວຖາມຄາວລູກຊາຍ. ຕົກແລ້ວແຫຼະກ້ານະ. ຫວ່ານໄວແທ້. ຫວ່ານຖິ້ມມ້ຽນນັ້ນແລ້ວ ເພື່ອມັນອອກ ມັນຍັງນ້ອຍ. ບໍ່ໄດ້ແຊ່ບໍ່? ໂອ້ຍ ແທ້ແຫຼະ ຄັນອັດມາອອກບໍ່ໄດ້ ອອກບໍ່ໄດ້. ລ້ຽງບໍ່ໃນເຮືອນກໍໄດ້? ລ້ຽງບໍ່ໃນເຮືອນກໍໄດ້? ໃຜ? ເຈົ້າລ້ຽງບໍ່ໝາໃນເຮືອນ? ໝາໃນເຮືອນກໍລ້ຽງບໍ່? ຕົວດຽວ ໝາກິດນັ້ນແຫຼະ ຢອກມາແຕ່ສະຫວ່າງ. ບ່າວເທີດໄປຢູ່ພຸ້ນແຫຼະ ສວນແມ່ລິນພຸ້ນ ບ່າວເທີດ ໄດ້ເຫັນຢູ່ບໍ່? ໄດ້ເບິ່ງຢູ່ບໍ່? ເບິ່ງໃນໂທລະສັບກໍຕາຍ ຫັ້ນ ໂທລະສັບຕາຍໄປແລ້ວ ໂທເດີ ເອີຍ ໃສ່ໝ້ອຍເອີຍ ນີ້ ກໍດຽວວ່າແຊ່ກ່ອນວ່າຕາບໍ່ໄດ້ແຊ່ ຫວ່ານຜົງເລີຍ. ໄຖແລ້ວລະໄຄຢູ່ດອກ. ຈົກ ອັນ ຫວ່ານແລ້ວ ແລ້ວກໍສະບາຍ. ໄປຂົນໄມ້ຂົນຕອກແລ້ວນາພໍ່ມົນພຸ້ນ. ເຮັດນາຈັກທົ່ງປີນີ້? ໂອ້ຍ ເຮັດໄດ້ນີ້ແລ້ວ ກັບນາອັນໝໍເອກສອງໄຮ່ ນາໄຮ່ໃຫຍ່ນີ້ແຫຼະ. ເອີ ໂອ້ຍ ສອງ ເອງແລ້ວ ກຸ້ມກິນຢູ່ດອກ. ຈັ່ງວ່າ ນີ້ກໍເບິດແລ້ວ. ຈັ່ງໃດບໍ່ເທີດ ກະອອກມັນ ກະຂາກັບມາກະ ລາວແລ້ວຊິມາດຳຊ່ອຍບໍ່ປີນີ້? ຈັ່ງວ່ານະ ຄັນເພິ່ນດຳ ຄັນເພິ່ນດຳເນາະ. ເອີ ຄັນໝໍດຳຊ່ອຍ ບໍ່ດຳແລ້ວກໍແລ້ວ. ໄດ້ພຽງໃນກະຕ່ານະ ໝາກກະທິນນັ້ນແຫຼະ. ເຈົ້າມານາຄູ່ມື້ບໍ່? ຄືບໍ່ເຫັນກາຍທາງມາ? ມາແລ້ວ ຫາກໍມາມື້ນີ້ແຫຼະ. ເອີ ເຂົາເຈົ້າໄປດຳເຂົາເຈົ້າ ກາຍໄປມື້ນັ້ນເຫັນຢູ່ໄຜ່ຫຍ້າ. ເອີ ນັ່ງໄຜ່ຫຍ້າມື້ນັ້ນ ນັ່ງໄຜ່ຫຍ້າຢູ່. ເຂົາກໍໄດ້ ໂຕ ພາກັນເມືອວ່າ ສຳບາຍແຫຼະ ມື້ອື່ນມື້ຮືແລ້ວເຮົາກໍຊິຕົກ ຫາການ ຫາກະແຊ່ເຂົ້າ. ໄປວ່ານັ້ນແຫຼະເນາະ ໄປໄດ້ບໍ່ມີໄກ່ແລ້ວວ່າ ມີຫັ້ນແຫຼະໄກ່ ມີໄກ່ກໍຊິອັນນັ້ນຫັ້ນແຫຼະ.